ເມື່ອພະເຢຊູເລີ່ມປະຕິບັດໜ້າທີ່, ພະອົງມີພະຊົນມາຍຸໄດ້ 30 ພັນສາ. ເມື່ອພະອົງກັບມາຈາກແມ່ນ້ຳຢໍດາເນ, ພະອົງກໍເຕັມໄປດ້ວຍພະວິນຍານບໍລິສຸດ ແລະ ພະວິນຍານບໍລິສຸດໄດ້ຊົງນຳພະອົງໄປໃນປ່າ, ຊຶ່ງເປັນສະຖານທີ່ທີ່ພະອົງໄດ້ຖືກທົດລອງເປັນເວລາ 40 ມື້ 40 ຄືນ. ພະອົງບໍ່ໄດ້ສະເຫວີຍອາຫານເລີຍ. ພະຍາມານໄດ້ກ່າວຕໍ່ພະອົງວ່າ, ຖ້າທ່ານເປັນພະບຸດຂອງພະເຈົ້າ, ຈົ່ງສັ່ງກ້ອນຫີນນີ້ໃຫ້ກາຍເປັນເຂົ້າຈີ່ເບິ່ງດູ. ມີຄຳຂຽນໄວ້ວ່າ, ມະນຸດຈະບໍ່ລ້ຽງຊີວິດດ້ວຍອາຫານແຕ່ສິ່ງດຽວ, ແຕ່ດ້ວຍພະຄຳຂອງພະເຈົ້າ. ແລ້ວພະຍາມານກໍນຳພະອົງຂຶ້ນເມືອສະແດງລາຊະແຜ່ນດິນທົ່ວພິພົບ ເພື່ອຊີ້ໃຫ້ພະອົງເຫັນ. ອຳນາດ ແລະ ສະຫງ່າລາສີຂອງລາຊະແຜ່ນດິນ, ເຮົາຈະຍົກໃຫ້ທ່ານ, ເພາະທຸກຢ່າງໄດ້ມອບເປັນສິດຂອງເຮົາແລ້ວ. ເຮົາປາດຖະໜາຈະໃຫ້ແກ່ຜູ້ໃດ, ເຮົາກໍຈະໃຫ້ຜູ້ນັ້ນ. ທຸກໆສິ່ງຈະເປັນຂອງທ່ານທັງໝົດ, ຖ້າທ່ານຫາກຂາບໄຫວ້ເຮົາ. ມີພະຄຳພີຂຽນໄວ້ວ່າ, ຈົ່ງກາບນະມັດສະການພະເຈົ້າຂອງທ່ານ ແລະ ບົວລະບັດພະອົງແຕ່ຜູ້ດຽວ. ແລ້ວພະຍາມານກໍນຳພະອົງໄປຍັງກຸງເຢຣູຊາເລັມ, ໃຫ້ພະອົງປະທັບຢູ່ເທິງຫຼັງຄາພະວິຫານ. ຖ້າທ່ານເປັນບຸດຂອງພະເຈົ້າ, ຈົ່ງໂດດລົງໄປຈາກທີ່ນີ້ເຖີດ. ພະຄຳພີຊົງກ່າວວ່າ, ພະເຈົ້າຈະຮັບສັ່ງໃຫ້ທູດສະຫວັນຊົງປົກປັກຮັກສາທ່ານໄວ້, ແລະ ມືຂອງເທວະດາເຫຼົ່ານັ້ນຈະຮັບທ່ານໄວ້, ບໍ່ໃຫ້ຕີນຂອງທ່ານກະທົບຫີນ. ພະຄຳພີຊົງກ່າວວ່າ, ຢ່າທົດລອງພະອົງຜູ້ເປັນພະເຈົ້າຂອງທ່ານ.